ຖືວ່າກ່ອນອື່ນໝົດກໍຖືວ່າຂ້າພະເຈົ້າກໍສະແດງຄວາມດີອົກດີໃຈເນາະ ຖືວ່າພາກພູມໃຈ ທີ່ວ່າເປັນຄັ້ງທຳອິດທີ່ໄດ້ມາຮ່ວມກອງປະຊຸມໃຫຍ່ຂອງສື່ມວນຊົນທົ່ວປະເທດເນາະ. ຄັນຊິເວົ້າແລ້ວກໍຖືວ່າເປັນກອງປະຊຸມປະຖົມມະລຶກຂອງວຽກງານສື່ມວນຊົນທົ່ວປະເທດຄັ້ງນີ້. ໂອກາດນີ້ເນາະ ຖືວ່າໃນນາມຂ້າພະເຈົ້າກໍຖືວ່າໃນວຽກງານສື່ມວນຊົນກໍເປັນຜູ້ໜຶ່ງ ຖືວ່າຢູ່ໃນສະມາຊິກຂອງສື່ມວນຊົນ ຖືວ່າໃນວຽກງານໂທລະພາບນີ້ ຖືວ່າຜ່ານການທີ່ວ່າເຂົ້າຮ່ວມກອງປະຊຸມນີ້ ກໍໄດ້ບົດຮຽນຫຼາຍອັນທີ່ພວກເຮົາກໍໄດ້ຢັ້ງຢືນ ໂດຍສະເພາະກໍແມ່ນການທີ່ວ່າໄດ້ນຳເອົາທິດທາງ ແລ້ວກໍການປະກອບຄຳຄິດຄຳເຫັນຂອງບັນດາສື່ມວນຊົນຢູ່ໃນທົ່ວປະເທດນີ້ ຖືວ່າກໍເຮັດໃຫ້ພວກເຮົານີ້ຖອດຖອນໄດ້ບົດຮຽນທີ່ຈະຕ້ອງໄດ້ເອົາໃຈໃສ່ໃນອະນາຄົດນີ້ເນາະ ໂດຍສະເພາະແມ່ນການຂ່າວບິດເບືອນຕ່າງໆຈາກສັງຄົມນີ້ ພວກເຮົາກໍຕ້ອງໄດ້ນຳຫາ ແລະ ການແກ້ໄຂຂ່າວບິດເບືອນຂອງສັງຄົມເນາະ ທີ່ວ່າບໍ່ມີມູນຄວາມຈິງຫັ້ນ. ອັນນີ້ກໍເປັນວຽກໜຶ່ງທີ່ພວກເຮົາຈະຕ້ອງໄດ້ເອົາໃຈໃສ່ໃນອະນາຄົດ ໃນການແກ້ໄຂ ເຮັດແນວໃດເພື່ອໃຫ້ການນຳພາຂອງພັກນີ້ ແລະ ມີປະສິດທິພາບໃນການອັນນີ້ນີ້ ກໍຕ້ອງອາໄສພວກເຮົາເປັນສື່ນີ້ ຈະຕ້ອງໄດ້ແກ້ໄຂ ແລ້ວກໍແກ້ຂ່າວບິດເບືອນຕ່າງໆເນາະ ໃຫ້ໄດ້ຮັບຜົນດີ. ແຕ່ວ່າຈະມີໃນການຜັນຂະຫຍາຍ ແຕ່ວ່າວຽກງານໂທລະພາບຂອງພວກເຮົານີ້ ຖືວ່າໃຫ້ມີບາດກ້າວຂະຫຍາຍຕົວ ແລ້ວກໍບາດກ້າວຂະຫຍາຍຕົວອັນໃໝ່ວ່າຊັ້ນຊະ. ແຕ່ໂດຍສະເພາະກໍແມ່ນວຽກງານ AI ທີ່ພວກເຮົາຈະຕ້ອງມີຄວາມຈຳເປັນໃນການຈະພັດທະນາໃນອະນາຄົດນີ້ເນາະ ໃນການສ້າງຫຍັງຕ່າງໆ ເພື່ອຮັບໃຊ້ໃນສື່ມວນຊົນຂອງພວກເຮົາໃຫ້ມີບາດກ້າວທີ່ດີຂຶ້ນເນາະ ໂດຍສະເພາະກໍແມ່ນວຽກງານໂທລະພາບເນາະ. ຂໍຂອບໃຈ.